ສຸກສະບາຍດີ ມື້ນີ້ມົນພາມາເລາະຕະຫຼາດ ຕະຫຼາດເພິ່ນມຸງຄຸມ ມັນກໍເລີຍມືດໆ ທັງໆທີ່ເປັນກາງເວັນແທ້ໆເດ້. ເປັນຕອນຊ່ວງປະມານ 5 ໂມງແລງນີ້ແຫຼະ 4 ໂມງແລງ 5 ໂມງແລງນີ້ແຫຼະ ແຕ່ວ່າມັນກໍອອກເປັນມືດໆ. ຜັກ ເປັນຜັກທຳມະຊາດ. ມາຊື້ຕົ້ນຫອມ ໝາກເຜັດ. ເປັນມືດໆເນາະພີ່ນ້ອງເນາະ ບໍ່ເຫັນຊັດເລີຍ. ຜັກກູດ. ຫຼືວ່າເປັນນຳກ້ອງເນາະ ຄັນໄປເລາະເບິ່ງມັນກໍບໍ່ມືດປານນີ້ເດ້. ອັນນີ້ຜັກຫຍັງ ຜັກກະມິ້ນ ຜັກ ແລ້ວກໍຜັກຊະອົມ ບ້ານມົນເອີ້ນວ່າຜັກຂະ. ກ້ວຍສຸກກໍມີແຕ່ຫວີງາມໆ ຫວີເປັນຕາແຊບ ຫວີບັກໃຫຍ່ເລີຍ. ກ້ວຍສຸກ ກ້ວຍທຳມະຊາດ. ແລ້ວກໍໝາກອຶ ມີແຕ່ໜ່ວຍໃຫຍ່ໆ. ເລາະຊົມຕະຫຼາດໄປເພີນໆນຳກັນເດີພີ່ນ້ອງ. ໜໍ່ຫວານ ເພິ່ນວ່າໜໍ່ຫວານວ່າຊັ້ນ ແຕ່ຜູ້ໜຶ່ງລະວ່າໜໍ່ຂົມ ໂສລະເນກັນຢູ່ວ່າຜູ້ໜຶ່ງວ່າຂົມ ຜູ້ໜຶ່ງວ່າຫວານ ກໍເລີຍ ບາດນີ້ປາດໃຫ້ກັນຊິມບາດນີ້ ຜູ້ໜຶ່ງວ່າຂົມ ຜູ້ໜຶ່ງວ່າຫວານ ແມ່ຄ້າກໍເລີຍວ່າຊິມເບິ່ງ ບໍ່ເຊື່ອມັນຫວານວ່າຊັ້ນເດ ເລີຍເອົາໃຫ້ລູກຄ້າຊິມເລີຍນີ້. ມັນບໍ່ໄດ້ຂົມວ່າຊັ້ນ ຫຍ້ຳເບິ່ງມັນຫວານວ່າຊັ້ນ ບອກກັນ ເພາະວ່າໜໍ່ມັນຄືກັນນະ ໜໍ່ຂົມກັບໜໍ່ຫວານ ເບິ່ງທາງນອກມັນຄືກັນ. ຕ້ອງຫຍ້ຳເບິ່ງມັນຈັ່ງຮູ້ວ່າຂົມຫຼືຫວານ. ອາກາດກໍຮ້ອນເອົາ. ແມ່ຄ້າກໍນັ່ງເປັນແຖວກັນຢູ່. ເທົາເດ້ອັນນີ້ພີ່ນ້ອງ ພີ່ນ້ອງເຄີຍກິນບໍ່ນີ້ ເທົາ ຫຼືວ່າໄຂ່ ບ້ານມົນເອີ້ນວ່າເທົາເນາະ. ນີ້ໆ ພີ່ນ້ອງເຫັນບໍ່ນີ້ ໝາກລິນຈີ່ ບໍ່ແມ່ນ ໝາກແງວ ບ້ານມົນເອີ້ນວ່າໝາກແງວ. ມັນຄືໝາກລິນຈີ່ນັ້ນແຫຼະ ແຕ່ວ່າມັນເປັນໝາກໄມ້ປ່ານະ ເປັນໝາກແງວ. ເລື່ອງຄວາມສົ້ມຄວາມປ່ຽວຂອງເພິ່ນນີ້ບໍ່ຕ້ອງພູດເຖິງເລີຍ. ເອົາໄປກິນສົ້ມ ແກະໃສ່ນ້ຳປາແດກ ລອຍເລີຍ. ເວົ້າມາແລ້ວນ້ຳລາຍໄຫຼ. ເລາະຊົມເພີນໆໄປນຳກັນເດີພີ່ນ້ອງ. ແຕງເພິ່ນເຮັດເປັນຖົງຂາຍ ກັບໝາກກ້ວຍພຸ້ນ. ໂອ້ ລຽງເປັນແຖວກັນງາມຄັກຂະໜາດ. ອັນຢຸດຢູ່ນີ້ຄືມົນຊື້ກ້ວຍເດ້ນີ້ ກຳລັງຢຸດຊື້ກ້ວຍ ມົນມັກກິນ ມັກກິນກ້ວຍ ມັກກິນກ້ວຍສຸກ. ຫຼັງຈາກທີ່ເຮົາຊື້ຂອງໄດ້ລຽບຮ້ອຍແລ້ວກະ ກັບບ້ານເດ້ບາດນີ້. ຕອນໄປບໍ່ໄດ້ຖ່າຍ ບໍ່ໄດ້ຖ່າຍວິດີໂອ ຖ່າຍຕອນຢູ່ຕະຫຼາດ ແລ້ວກໍຖ່າຍຕອນກັບມາ. ນີ້ຮອດທາງແວ່ເຂົ້າບ້ານ ທາງແວ່ເຂົ້າທາງບ້ານມົນແລ້ວເດ້ບາດນີ້. ກໍຈະປະມານນີ້ແລ້ວບາດນີ້. ຖ້າລົດໃຫຍ່ແລ່ນກາຍກະຂີ້ຝຸ່ນປົກຫົວເລີຍແຫຼະ ບໍ່ເຫັນຮອດຮຸ່ງເລີຍແຫຼະ. ເດອອກມານອກແດດເດ້ ເຫັນເງົາ ເຫັນເງົາມົນເລີຍຂັບລົດ. ທາງກໍຈະເປັນຫຼຸມເປັນບໍ່ເນາະ ກ້ອງກໍຈະເປັນສັ່ນໆແດ່ເດ້ບາດນີ້. ຄລິບນີ້ກໍເອົາໄວ້ສ່ຳນີ້ກ່ອນເດີ ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປ. ຝາກຊ່ອງນ້ອຍໆ ໄວ້ອ້ອມອົກອ້ອມໃຈຂອງທຸກຄົນແດ່ເດີ.